To me, it was very emotional because I've known him for so long as well. And I know his hardships, his complicated relationship with his family in Portland. Also have to kinda heal myself and reconnect with my dad, which was kinda, we had a distant relationship. And so we kinda connected because he would ask me also, "How did you able to forgive, you know, your dad and what had happened in the past?" And he would ask me, and I was like, "I just do it because I know I can't hold any grudge. And I don't wanna live my life in regret." And so yeah, I reconciled with my dad and started to have a relationship with him, and we would have conversation together throughout our life. And one day, he's just, you know, I contacted my dad, and I was so happy for him, you know, and he told me about, he's also healing himself, like, taking therapy, and then, you know, of course, with all the traumas that he experienced in life and become who he is now, much stronger, and with reconnecting not only with his dad, but his culture, the Lao culture. And so I'm so proud of him for him to do this film. And, you know, and yes, and it's true. It's his love letter, not just to himself, but to his family and to his culture. So I'm very proud of him. What do you think about the Lao culture? Oh, I guess to me, it's very community oriented. And even in the film, you can see if somebody passed away, everybody comes together. You know, no matter somebody, you know, doesn't like somebody, you know, in the family, everybody comes together, chip in, and be the support system, and it's a beautiful thing, you know. And so, yeah, I admire that, you know, because in the US, it's very individual, like, individualistic, and so it's very nice to see a community come together when times are tough. So it brings a different human side, you know, that I grew up in the mainland US. So, Wow, thank you. Thank you so much. Thank you so much. ເອື້ອຍກໍຮູ້ສຶກດີໃຈ ເພາະວ່າຈຸເອື້ອຍພີ່ນ້ອງກັນເນາະ ລູກເອື້ອຍລູກນ້ອງກັນ ເພາະວ່າແມ່ຂອງເລດ ລາວຈະເປັນເອື້ອຍຂອງພໍ່ ແຕ່ຈຸເອື້ອຍກໍບໍ່ເຄີຍເຫັນໜ້າເພິ່ນຈັກເທື່ອ. ລາວກັບມາປີ 2024 ເອື້ອຍເຫັນຍາດຕິພີ່ນ້ອງ ເອື້ອຍກໍຮູ້ສຶກດີໃຈ ແລະກໍພູມໃຈທີ່ແບບລາວເປັນນ້ອງ ລາວມາເຕົ້າໂຮມຍາດຕິພີ່ນ້ອງທີ່ມາລວມຕົວກັນແບບຊີ້ຫັ້ນນະ. ຄົນຈາກທີ່ບໍ່ເຄີຍເຫັນກັນຈັກເທື່ອ ຈົນອາຍຸ 40 ກວ່າປີແລ້ວມາເຈີກັນ ມັນເປັນຄວາມທີ່ດີໃຈ ແລ້ວລາວກໍເຕົ້າໂຮມຍາດຕິພີ່ນ້ອງໄດ້ເບິດທຸກຄົນເລີຍ ລາວກໍໄປຫາເບິດທຸກຄົນ ແລ້ວກໍເປັນເອື້ອຍເປັນນ້ອງກັນແບບດີໃຈ ລາວດີໃຈ ແລ້ວກໍພູມໃຈກັບນ້ອງຜູ້ນີ້ ທີ່ວ່າລາວ ທີ່ພາສາລາວລາວກໍຍັງບໍ່ໄດ້ເລີຍ ພະຍາຍາມຮຽນເພື່ອຢາກມາລົມກັບພີ່ນ້ອງທາງລາວ ເພາະພີ່ນ້ອງທາງລາວຜູ້ບາງຄົນກໍອາດຈະໄດ້ພາສາອັງກິດ ຜູ້ບາງຄົນກໍອາດຈະບໍ່ໄດ້ ແຕ່ລາວເປັນລູກຄົນລາວແທ້ໆຫັ້ນນະ ລາວຮຽນແຄ່ 2 ປີ ແລ້ວລາວກໍເກັ່ງຫຼາຍທີ່ລາວມາຮອດພີ້ ແລ້ວລາວສາມາດເວົ້າໄດ້ ພາສາລາວເຂົ້າໃຈເບິດທຸກຢ່າງ ແລ້ວລາວກໍມາຫາຍາດຕິພີ່ນ້ອງເບິດທຸກຄົນເລີຍ ກໍດີໃຈທີ່ນ້ອງເຮັດກ່ຽວກັບຄລິບໂຕນີ້ກັບຍາດຕິພີ່ນ້ອງເບິດທຸກຄົນລວມຕົວກັນມື້ນີ້ ຂອບໃຈນ້ອງຫຼາຍໆ ເລດ. ໜັງເມື່ອກີ້ນີ້ທີ່ອ້າຍເລດລາວສາຍມາ ກະມັນເປັນໜັງທີ່ມີຄວາມຮູ້ສຶກອົບອຸ່ນ ມັນເວົ້າເຖິງກ່ຽວກັບຄອບຄົວທີ່ມາຮ່ວມກັນ ແລ້ວລາວໃຊ້ຄວາມຮູ້ສຶກຈາກໃຈຈິງລາວເວົ້າອອກມາ. ຕາມທີ່ເບິ່ງເມື່ອກີ້ກະມີບາງສ່ວນ ກະແຕ່ວ່າດີແລ້ວເດ້ ດີຫຼາຍແລ້ວ ແຕ່ວ່າກະຢາກໃຫ້ເພີ່ມຂຶ້ນອີກ. ເວລາທີ່ລາວເຮັດບາງຢ່າງໃນນັ້ນ ກະຄືໄປເທກະດູກລົງນ້ຳບໍ ກະອາດຈະມີຊັບໄທໂດິລເປັນພາສາອັງກິດໃຫ້ຄົນຮູ້ວ່າລາວກຳລັງເຮັດຫຍັງຢູ່ກະໄດ້ ປະມານນີ້. ແມ່ນ ອ້າຍເລດ ສຸດຍອດຫຼາຍເດີເລດເດີ. ເປັນວິດີໂອທີ່ມີຄວາມໝາຍ ເພາະວ່າມັນມີອັນນັ້ນ ແມ່ຂອງເອື້ອຍເປັນແມ່ປ້າຂອງເລດ ທີ່ວ່າລາວຢາກເຫັນຫຼານ ແຕ່ສຸດທ້າຍກໍບໍ່ໄດ້ເຫັນ. ຄ້າຍໆວ່າຊີວິດຄົນເຮົາມັນສັ້ນ. ວິດີໂອໂຕນີ້ມັນມີຄວາມໝາຍວ່າ ເຮົາຢາກເຮັດຫຍັງເຮົາເຮັດ ບໍ່ມີໂອກາດໄດ້ເຮັດ. ປະທັບໃຈ ເພາະວ່າລາວໄປຢູ່ອາເມລິກາແຕ່ຍັງນ້ອຍ ບໍ່ຄິດວ່າລາວຊິຢາກຮັບຮູ້ວ່າວັດທະນະທຳລາວເປັນຈັ່ງໃດ ແລ້ວກໍລາວຊິຢາກຮູ້ວ່າພີ່ນ້ອງຢູ່ໃສ ລາວຢາກເຫັນ. I was very excited to come and see the video today. Lay, as he told us a lot about it. It was a beautiful video. Lovely to hear his story. Beautifully filmed. Nice to see the Lao culture, bit of history. It's just a really heartwarming story. What did you think? ເຮົາເປັນຄົນລາວເນາະ ລະເຮົາກໍຮູ້ລາວມາປີໜຶ່ງ ໝູ່ກັນ ລະກະມື້ນີ້ກໍບໍ່ຮູ້ວ່າລາວຊິສາຍວິດີໂອຫຍັງເນາະ ແຕ່ວ່າມາຮອດກໍຮູ້ສຶກແບບເຮັດວິດີໂອໄດ້ດີເນາະ ລະກະປະທັບໃຈ ກໍຮູ້ສຶກແບບເຮົາເປັນຄົນລາວແທ້ໆນະ ລາວກໍສະແດງອອກເຖິງວັດທະນະທຳໃນການເປັນລາວ ເຫັນໄປວັດ ເຫັນໄປຫຍັງ ເຊິ່ງເຮົາເປັນຄົນລາວເອງທີ່ແບບກໍໄປວັດເນາະ ແຕ່ແບບຮູ້ສຶກແບບ ຮູ້ສຶກພູມໃຈ ແລະ ຮັກໃນວັດທະນະທຳທີ່ເປັນລາວ ແລ້ວກໍແບບເຫັນທີ່ໄປວັດໄປຫຍັງ ແລ້ວກໍຢາກໄປວັດອີກ ແລ້ວກໍຮູ້ສຶກວິດີໂອໄດ້ເຮັດອອກມາໄດ້ດີຫຼາຍ ສື່ເຖິງຄວາມໝາຍຫຼາຍໆຢ່າງ. ໜຶ່ງ ເປັນຄອບຄົວ ໄປຢູ່ໃສກະຢ່າ ຄວາມເປັນລາວມັນກະບໍ່ໄດ້ເຄີຍແບບສູນເສຍໄປ ລາວກະຄືລາວ ແລ້ວກະຮູ້ສຶກປະທັບໃຈ ແລ້ວກະຮູ້ສຶກພູມໃຈໃນໂຕລາວ. ທີ່ລາວເຮັດວິດີໂອຂຶ້ນມານະ ກະເຮັດໃຫ້ຫຼາຍໆຄົນເນາະ ເບິ່ງແລ້ວມີຄວາມຮູ້ສຶກວ່າ ມີຄວາມປະທັບໃຈ ແລະກະດີໃຈທີ່ໄດ້ກັບມາຢາມພີ່ຢາມນ້ອງອີກເທື່ອໜຶ່ງ. ແຕ່ຕະຫຼອດເວລາທີ່ລາວມາທີ່ຮູ້ຈັກກັນຫັ້ນນະ ລາວກໍເປັນຄົນທີ່ນິໄສດີ ເຮຮາ ມັກມ່ວນ ເພິ່ນເປັນຄົນມັກມ່ວນສຸດໆເລີຍ ຢູ່ນຳເພິ່ນຈະບໍ່ຊີຣຽສ.